ຈົ້າ ສະບາຍດີ ມາພົບກັບຊ່ອງ New Scanner ຕາມເຄີຍເນາະ. ສຳລັບການເລືອກຊື້ເຄື່ອງບິນຮົບແບບ Gripen EF ຂ້າພະເຈົ້າກໍເປັນອີກໜຶ່ງຄົນເນາະ ທີ່ຖືວ່າເຊຍໃຫ້ມີການຊື້ເຄື່ອງບິນລຸ້ນນີ້ ເນື່ອງຈາກວ່າລະບົບເອເລັກໂທຣນິກແມ່ນມີຄວາມລ້ຳໜ້າ ແລະ ອອກແບບມາໃນຍຸກໃໝ່ ເປັນລະບົບສະໄໝໃໝ່ທັງນັ້ນ ແລະ ຜູ້ຜະລິດເອງກໍຢືນຢັນວ່າບໍ່ມີການລົດສະເປັກສຳລັບລຸ້ນສົ່ງອອກ. ເຖິງແມ່ນວ່າອາໄຫຼ່ສຳຄັນບາງຢ່າງ ເຊັ່ນ ເຄື່ອງຍົນ ຫຼືວ່າເຄື່ອງຈັກເນາະ ຈະມີການນຳເຂົ້າຈາກປະເທດອື່ນ, ແຕ່ວ່າຢູ່ໃນໂລກເຮົານີ້ມັນກໍບໍ່ແມ່ນວ່າຈະບ້ຽວກັນໄດ້ງ່າຍໆ. ເຖິງຢ່າງໃດກໍຕາມ, ເຖິງແມ່ນວ່າຈະມັກ Gripen, ແຕ່ວ່າມັນກໍມີອີກທາງເລືອກໜຶ່ງທີ່ມີຄວາມສົມເຫດສົມຜົນ ແລະ ມີຄວາມເໝາະສົມຫຼາຍ ຖ້າແມ່ນເນັ້ນໃສ່ການພັດທະນາບຸກຄະລາກອນ ແລ້ວກໍເສີມຄວາມອາດສາມາດໃຫ້ຜູ້ປະກອບການທ້ອງຖິ່ນ, ພ້ອມທັງຖ້າວ່າເນັ້ນອາວຸດແບບອັດແໜ້ນ. ນັ້ນກໍຄືຄູ່ແຂ່ງການຕະຫຼາດຂອງ Gripen ຢ່າງ F-15EX ຂອງສະຫະລັດ, ທີ່ສະຫະລັດເອງກໍໄດ້ເຄີຍໄດ້ສະເໜີໃຫ້ກອງທັບໄທມາກ່ອນ, ທັງ F-15EX ແລ້ວກໍ F-16V Viper, ແຕ່ວ່າທາງໄທແມ່ນໄດ້ປະຕິເສດເນາະ. ໃນຄລິບນີ້ ຂ້າພະເຈົ້າຈະມານຳສະເໜີວ່າ ໃນຮອບໃໝ່ນີ້ ສະຫະລັດໄດ້ສະເໜີອອບເຊັດເງື່ອນໄຂດີໆຫຍັງແດ່ ແລະ ສະມັດຖະນະລະຫວ່າງ Gripen EF ແລ້ວກໍ F-15EX ແມ່ນລຸ້ນໃດມີຄວາມດີໃນດ້ານໃດ. ລ່າສຸດທາງສະຫະລັດໄດ້ອອກມາປະກາດເງື່ອນໄຂຢ່າງເປັນພິເສດເນາະ ສຳລັບຜູ້ທີ່ຊື້ F-15EX ຢ່າງອິນໂດເນເຊຍ. ຖ້າວ່າທາງໄທສະເໜີໃຫ້ໄດ້ເງື່ອນໄຂແບບອິນໂດເນເຊຍ ກໍຈະຖືວ່າສຸດຍອດໄປເລີຍເນາະ. ນັ້ນກໍຄືສະຫະລັດໄດ້ສະເໜີໃຫ້ນຳໃຊ້ສ່ວນປະກອບ ແລະ ການມີສ່ວນຮ່ວມໃນການຜະລິດຂອງອິນໂດເນເຊຍເຖິງ 85% ສຳລັບການຜະລິດ F-15EX ຖ້າຫາກວ່າອິນໂດເນເຊຍຍອມຊື້ຈາກສະຫະລັດ. ເພາະວ່າເຖິງແມ່ນວ່າອິນໂດເນເຊຍຈະລົງນາມສະແດງເຈດຈຳນົງສົນໃຈຊື້ F-15EX ຈາກສະຫະລັດ, ແຕ່ວ່າອິນໂດເນເຊຍແມ່ນໄດ້ລະງັບໄວ້ກ່ອນ, ຍັງມີທ່າທີລັງເລ ແລະ ມອງເບິ່ງເຄື່ອງບິນລຸ້ນອື່ນໆ ແລະ ກໍຍັງບໍ່ທັນສຳເລັດສັນຍາຊື້ F-15. ດັ່ງນັ້ນແລ້ວ, ລ່າສຸດນີ້ ປະທານໂບອິງປະຈຳພາກພື້ນອາຊີຕາເວັນອອກສຽງໃຕ້ ທ່ານນາງ ເພັນນີ ເບີດ ຈຶ່ງໄດ້ອອກມາໃຫ້ຄຳໝັ້ນສັນຍາວ່າຈະໃຫ້ເງື່ອນໄຂພິເສດ, ກໍຄືໃນການຜະລິດນັ້ນ ຈະໃຊ້ໂລໂຄຄອນເທັນເຖິງ 85 ພ້ອມທັງອອບເຊັດຕ່າງໆ, ເຊິ່ງ ເພັນນີ ເບີດ ຍັງບໍ່ໄດ້ໃຫ້ລາຍລະອຽດລົງເລິກເນາະ. ແຕ່ວ່າຕາມປົກກະຕິແລ້ວ ມັນກໍຈະຕ້ອງມີອຸປະກອນ ຫຼືວ່າວັດຖຸດິບຈາກອິນໂດເນເຊຍ ເຊັ່ນ ໄທທານຽມ ຫຼືວ່າຄອມໂພຊິດ. ການດຶງເອົາບໍລິສັດ, ຄົນງານ, ນັກວິສະວະກອນ ຫຼືວ່າໂຮງງານໃນອິນໂດເນເຊຍເຂົ້າມາມີສ່ວນຮ່ວມໃນການປະກອບບາງອາໄຫຼ່ ຫຼືວ່າບາງຊິ້ນສ່ວນ ດ້ວຍຜູ້ປະກອບການຂອງອິນໂດເນເຊຍ ແລະ ສິ່ງທີ່ຂາດບໍ່ໄດ້ຢູ່ໃນຄຳວ່າໂລໂຄຄອນເທັນ ແລະ ກໍອອບເຊັດເນາະ. ນັ້ນກໍຄືການສ້າງສູນບຳລຸງຮັກສາສ້ອມແຊມ ແລະ ສ້າງນັກວິຊາການສ້ອມແປງໃນອິນໂດເນເຊຍ, ເຊິ່ງພວກເຮົາຈະເຫັນໄດ້ວ່າການມີສ່ວນຮ່ວມໃນດ້ານເຕັກໂນໂລຊີໃນການຜະລິດເຄື່ອງບິນຮົບຂອງປະເທດມະຫາອຳນາດຢ່າງສະຫະລັດ ທີ່ມີສ່ວນຮ່ວມເຖິງ 85% ນີ້ ຖືວ່າມີເງື່ອນໄຂທີ່ຄ່ອນຂ້າງດີກວ່າທີ່ຜ່ານມາ. ຖ້າວ່າທາງໄທສົນໃຈດ້ານການສ້າງຄວາມອາດສາມາດທາງດ້ານເຕັກໂນໂລຊີກ່ຽວກັບການສ້າງເຄື່ອງບິນຮົບຂອງສະຫະລັດ, ກໍຄິດວ່າໜ້າຈະເຈລະຈາເງື່ອນໄຂໄດ້ແບບດຽວກັບອິນໂດເນເຊຍໄດ້ເນາະ, ແຕ່ວ່າອິນໂດເນເຊຍໄດ້ລົງນາມສະແດງເຈດຈຳນົງສົນໃຈເຖິງ 24 ລຳ. ພວກເຮົາມາເບິ່ງເລື່ອງສະມັດຖະນະພາບລວມກັນເນາະ ວ່າລຸ້ນໃດມີຈຸດເດັ່ນໃນດ້ານໃດແດ່, ເຊິ່ງຂ້າພະເຈົ້າຈະບໍ່ຂໍລົງລາຍລະອຽດຫຍັງຫຼາຍເນາະ, ຈະກ່າວຄ່າວໆພໍສົມທຽບກັນໄດ້. ທາງດ້ານຮູບຮ່າງລັກສະນະ F-15 ແມ່ນໃຫຍ່ກວ່າຫຼາຍເນາະ, Gripen E ແມ່ນມີຄວາມຍາວປະມານ 15.2 ຫາ 15.9 ແມັດ ຂຶ້ນກັບລຸ້ນ E ຫຼືວ່າລຸ້ນ F. ສ່ວນ F-15EX ແມ່ນມີຄວາມຍາວລາວໆ 19.4 ແມັດ. F-15 ສາມາດຂົນອາວຸດແບບຈັດເຕັມໄດ້ເລີຍເນາະ, ກໍຄືມັນສາມາດບັນຈຸອາວຸດໄດ້ເຖິງ 23 ຈຸດ, ສ່ວນ Gripen EF ແມ່ນສາມາດບັນຈຸໄດ້ພຽງ 10 ຈຸດ. ຖືວ່າຖ້າວ່າຕ້ອງການແບບຈັດໜັກ ຄວາມຫຼາກຫຼາຍຂອງອາວຸດ F-15EX ແມ່ນເໝາະກັບພາລະກິດນີ້. ທາງດ້ານຄວາມໄວສູງສຸດໃນການບິນ Gripen EF ແມ່ນມີຄວາມໄວຢູ່ທີ່ 2 ມັກ, ສ່ວນ F-15EX ແມ່ນມີຄວາມໄວຢູ່ 2.5 ມັກ. ສຳລັບເລື່ອງເອເລັກໂທຣນິກ ຂ້າພະເຈົ້າໄປຄົ້ນຄວ້າມາຢ່າງດີແລ້ວເນາະ, ຈະຂໍບອກຄ່າວໆເລີຍວ່າ Gripen EF ແມ່ນອອກແບບມາໃນຍຸກສະໄໝໃໝ່, ຖືກໃຫ້ຄະແນນວ່າເປັນເຄື່ອງບິນໃນຍຸກ 4.9, ສ່ວນ F-15EX ແມ່ນເປັນເຄື່ອງບິນປະມານ 4+ ຫາ 4.5. Gripen ມີລະບົບຊອບແວທີ່ລ້ຳກວ່າ, ມີລາຄາທີ່ຖືກກວ່າ, ກໍຄືປະມານ 85 ຫາ 95 ລ້ານໂດລາ, ສ່ວນ F-15EX ແມ່ນປະມານ 90 ຫາ 100+ ລ້ານໂດລາສະຫະລັດຕໍ່ໜຶ່ງລຳ. ສະຫຼຸບລວມແລ້ວ Gripen EF ແມ່ນປະກາດວ່າຈະມອບສະເປັກໃຫ້ເຕັມສຳລັບລູກຄ້າທຸກຄົນເນາະ, ມີຄວາມອິດສະຫຼະໃນການນຳໃຊ້, ມີຄວາມຄ່ອງຕົວ, Gripen EF ເປັນລະບົບເປີດໃຫ້ລູກຄ້າສາມາດອັບເກຣດໄດ້ງ່າຍກວ່າ, ມີຄວາມສະເຕວໃນດ້ານເອເລັກໂທຣນິກ, ບຳລຸງຮັກສາງ່າຍກວ່າ, ຂ ຄ່າໃຊ້ຈ່າຍໃນການບິນ ແລະ ບຳລຸງຮັກສາກໍຖືວ່າຖ້າຕ້ອງການຄວາມຄຸ້ມຄ່າແມ່ນສາມາດເລືອກ Gripen EF ໄດ້ເນາະ. ແຕ່ວ່າຖ້າຕ້ອງການອາວຸດໜັກແບບຈັດເຕັມ ກໍຕ້ອງເປັນ F-15EX ເຊິ່ງເປັນເຄື່ອງບິນທີ່ສາມາດບິນໄດ້ໄວກວ່າເນາະ ໃນດ້ານການບິນ ແລະ ກໍລະບົບເອເລັກໂທຣນິກ ແລະ ຊອບແວຂອງສະຫະລັດແມ່ນຖືວ່າຄ່ອນຂ້າງດີຢູ່ແລ້ວ. ເຖິງວ່າຈະບໍ່ຢູ່ໃນຍຸກ 4.9 ແບບ Gripen ແຕ່ວ່າດ້ວຍປະສົບການໃນການອອກສະໜາມຮົບມາກ່ອນ, ເຄື່ອງບິນຂອງສະຫະລັດຖືວ່າຄ່ອນຂ້າງມີປະສິດທິພາບ, ບວກກັບການມີສ່ວນຮ່ວມໃນການຜະລິດເຄື່ອງບິນຂອງປະເທດມະຫາອຳນາດ 85% ກໍຖືວ່າໜ້າພິຈາລະນາພໍສົມຄວນເນາະ. ຄລິບນີ້ຂ້າພະເຈົ້າຂໍນຳສະເໜີລວບລັດສັ້ນໆປະມານນີ້ເນາະ. ຂໍຂອບໃຈ.